ສະບາຍດີຍາຍນີ. ສະບາຍດີ. ໂອ້ ໂອ້ຍ ແພງມຶງເດ້. ເຮັດຫຍັງລະນີ້? ບໍ່ເຫັນບໍ່ນີ້? ບໍ່ເຫັນບໍ່? ເຫັນບໍ່? ເຫັນບໍ່? ສູຢາກໄດ້ອະທິຖານເອົາ. ໃຈເຢັນໆ ໃຈເຢັນ. ສູຢາກໄດ້ອະທິຖານເອົາ. ຝັນເອົາໂລດ ສູຝັນເອົາໂລດ. ຝັນອີ່ຫຍັງ? ຂ້ອຍຊິຖາມເຈົ້ານີ້ ໃຈເຢັນໆ ແມ່ໃຫຍ່ນີ. ໂອ້ຍ ມຶງກະຮູ້ທັນຮູ້ໃຈ. ນີ້ ມືອາຊີບເຂົາກຳແລ້ວນີ້. ໂອ້ ມືອາຊີບເນາະ. ບໍ່ ເຮົາຢາກຖາມແມ່ໃຫຍ່ນີນະວ່າ ເຮັດຫຍັງຈັ່ງຊີ້ນະ. ເຮັດຫຍັງນີ້? ເອົ້າ ກະບອກແດ່ຕິ. ເຮັດຫຍັງກະຊິບິດຫົວໄປ. ໂອ້ຍ ຈະແມ່ນກູທໍ້ເດ້ເນາະ. ເອົາ ຊິຕຳບັກຫຸ່ງເນາະ. ອັນຊິຕຳບັກຫຸ່ງນີ້ ຢາກຮູ້ວ່າຊິມີຫຍັງບໍ່ ກິນກັບເຫຼົ້າກັບເບຍໄດ້ບໍ່ຫັ້ນນະ? ບໍ່ໄດ້ ບໍ່ໄດ້. ເປັນຫຍັງ ເປັນຫຍັງ? ເຂົ້າພັນສາ. ເຂົ້າພັນສາ. ເບິ່ງໜ້າເຂົາກໍຮູ້ ຂ້ອຍຄົນດີ. ໂອ້ ເປັນຫຍັງຄືກິນບໍ່ໄດ້ອະ? ມື້ໃດຈະຊິກິນໄດ້? ມື້ໃດຈະ ອອກພັນສາພຸ້ນເດີ. ອອກພັນສາເຈົ້າຈຶ່ງຊິກິນໄດ້. ເສຍໃຈນຳເດີ ຜູ້ບ່າວທີ່ຖ້າມອມ. ບ້າ ແຕ່ອີ່ຕົນເນາະ. ອອກພັນສາເຈົ້າຊິເຮັດຫຍັງອອກພັນສາ? ປົດລັອກໃບກະທ່ອມ. ບາງຄົນກໍຍັງບໍ່ເກັດແມ່ນຫຍັງ ປົດຫຍັງກໍ ປົດຫຍັງ? ປົດລັອກໃບກະທ່ອມ. ໃຫ້ຄວາມໝາຍເບິ່ງ ແບບວ່າແບບໃດ ປົດລັອກໃບກະທ່ອມ? ແບບວ່າເຂົາຊິປົດປ່ອຍຫັ້ນນະ. ໂອ້ ເຂົາຊິກິນເຫຼົ້າກິນເບຍຫັ້ນນະ. ໂອ້ ແຕ່ວ່າດຽວນີ້ໃຫ້ມັນງົດກ່ອນແມ່ນບໍ່? ງົດ ງົດ ງົດເຫຼົ້າງົດເບຍເນາະ. ເພື່ອໄປປົດລັອກໃບກະທ່ອມໃນຕອນທີ່ອອກພັນສາ. ແມ່ນ. ໂອ້ ກຽມໝາກໄຂ່ຫຼັງຖ້າ. ຊ່ວງນີ້ເຮົາກຽມໝາກໄຂ່ຫຼັງຖ້າ. ໂອເຄ ໂອເຄເນາະ. ອອກພັນສາເຈີໝາກໄຂ່. ແມ່ໃຫຍ່ນີຢາກບອກຫຍັງຄົນທີ່ກຳລັງເຂົ້າພັນສາຢູ່ຕອນນີ້? ແລ້ວກໍອົດ ສູ້ໆ. ສູ້ຫຍັງລະ? ສູ້ຫຍັງ ແບບສູ້ກັບຫຍັງລະ? ສູ້ກັບຄວາມຫິວ. ເປັນກຳລັງໃຈໃຫ້ຜູ້ທີ່ເຂົ້າພັນສາແດ່ ເຂົາກຳລັງເປັນຄືກັນຫັ້ນນະ ຢາກບອກຫຍັງເຂົາ ແບບກຳລັງໃຈໃນການແບບງົດເຫຼົ້າງົດເບຍຈັ່ງຊີ້ນະ. ເອົາ ໜຶ່ງຄຳຄົມ ໜຶ່ງຄຳຄົມ ອ່ະ ແຄບຊັນ. ຄິດບໍ່ທັນ. ເອົາ ເວົ້າຫຍັງກໍໄດ້ ເອົາ ອັດຖ່າຍຄລິບ ອ່ະ ອັດຖ່າຍຄລິບ. ບໍ່ຈື່ແລ້ວເວີຍ ຊິເວົ້າຫຍັງ. ບໍ່ມີຫຍັງອັດຖ່າຍ ມັນໄປບໍ່ໄດ້ເດ້ນີ້. ແມ່ນບໍ່? ເອີ. ໂອ້ ນີ້ເນາະ ອັດຖ່າຍຄລິບ. ໂອເຄ ບໍ່ໄດ້ກຽມມາ. ໂອເຄ ບໍ່ໄດ້ກຽມມາ. ໂອເຄ ໂອເຄ ຖືວ່າເປັນການອັດຖ່າຍຄລິບທີ່ພິດສະຫວັງຂະໜາດນະ ແລ້ວພົບກັນໃໝ່ກັບແມ່ໃຫຍ່ນີເດີ.